ຝົ້າ ເພື່ອເປັນມົງຄຸນໃຫ້ແກ່ເຮືອນແກ່ຊານບ້ານບ່ອນ. ເຖິງເຮົາຈະແປບໍ່ໄດ້ ແຕ່ເຮົາກໍມີສັດທາອັນແຮງກ້າ, ມີຄວາມເຊື່ອຖື, ມີຄວາມຍິນດີ, ມີຄວາມຟັງໂດຍການເຄົາລົບ ກໍຍ່ອມເກີດເປັນບຸນ, ຍ່ອມເກີດເປັນກຸສົນ. ຄຳວ່າບາລະມີເປັນການສົ່ງເສີມເຕີມຂຶ້ນ ໃຫ້ມີພະລັງ ຫຼື ກຳລັງມົກ ຫຼື ກຳລັງໃຈ ຫຼື ເປັນການຍ້ອງຍໍສັນລະເສີນຄວາມງາມຄວາມດີ ເພື່ອເປັນການໂສດສົງອົງສັດທາຂອງທ່ານເຈົ້າພາບ ຂອງທ່ານເຈົ້າສັດທາ ທີ່ໄດ້ສ້າງພຸດທະຮູບ ຮູບປະຕິມາກອນ ພາຍໃນມີຄະນະສົງໝູ່ໃຫຍ່ເປັນເຄົ້າ ພາຍນອກມີທ່ານເຈົ້າພາບ ທ່ານເຈົ້າສັດທາໃຫຍ່ໃຈດີ ຜູ້ມີສັດທາສາທຸປະຕິດຖິຕາ ສັດທາຕັ້ງໝັ້ນແລ້ວ ຍ່ອມນຳຄວາມສຳເລັດມາໃຫ້. ສັດທາໃນມື້ນີ້ ຜູ້ທີໜຶ່ງກໍຄືພໍ່ໃຫຍ່ເພັດ ແກ່ນຈັນ ພ້ອມດ້ວຍຄອບຄົວລູກຫຼານ. ອົງທີສອງ ທ່ານຈັນສຸລາ ຝາຢາດ ພ້ອມຄອບຄົວ. ອົງທີສາມ ທ່ານກ້ອງ ແກ່ນຈັນ ພ້ອມຄອບຄົວ. ອົງທີສີ່ ທ່ານບຸນໃສ ນາງສີພັນດອນ ຈະເລີນມີ. ອົງທີຫ້າ ທ່ານສີສະ